ເຮົາຂອບຄຸນພະເຈົ້າສຳລັບຊີວິດ ລົມຫາຍໃຈທີ່ພະເຈົ້າຊົງປະທານໃຫ້ ຊຶ່ງເງິນຫຼືຄຳບໍ່ສາມາດຊື້ໄດ້, ແຕ່ສິ່ງນີ້ພະເຈົ້າໃຫ້ເຮົາລ້າໆ. ແລະ ເຮົາສຳຫຼວດເບິ່ງຊີວິດຂອງເຮົາດ້ວຍ, ມີສິ່ງໃດທີ່ເຮົາໄດ້ເຮັດຜິດພາດຕໍ່ນ້ຳພະໄທຂອງພະເຈົ້າ? ບໍ່ວ່າຈະເປັນຄວາມຄິດ, ຈິດໃຈ, ການກະທຳ, ການເວົ້າຈາ, ທຸກຢ່າງ ໃຫ້ເຮົາສາລະພາບກັບພະເຈົ້າ ແລະ ເຮົາບອກກັບພະເຈົ້າວ່າ ເຮົາມາທີ່ນີ້ເພື່ອຢາກສັນລະເສີນພະເຈົ້າ. ເຮົາມາທີ່ນີ້ເພື່ອຢາກນຳຈິດວິນຍານມາເພື່ອສັນລະເສີນພະເຈົ້າ. ເຖິງແມ່ນຊີວິດເຮົາຈະຢູ່ໃນສະພາບໃດ, ແຕ່ເຮົາຍັງຈະສັນລະເສີນພະເຈົ້າ. ເພາະຮູ້ວ່າພະເຈົ້ານັ້ນຊົງພະຊົນຢູ່ ແລະ ພະເຈົ້ານັ້ນຊົງເຝົ້າເບິ່ງເຮົາທຸກເວລາ. ໃຫ້ເຮົາສັນລະເສີນພະເຈົ້າດ້ວຍຈິດວິນຍານ ແລະ ຈິດໃຈຂອງເຮົາ. ທີ່ບ່ອນນີ້ຊົງສະຖິດ. ມ່ນພະເຈົ້າຜູ້ລຸຫົວພະອົງຊົງພະຊົນຢູ່ ແລະ ພະອົງນັ້ນຊົງເປັນພະເຈົ້າທີ່ປົກປ້ອງພວກລູກດີທີ່ສຸດ ພະເຈົ້າ. ພະອົງນັ້ນເປັນພະຜູ້ໄຖ່ທີ່ສະຫາຍເລີດໃນຊີວິດຂອງພວກລູກ ພະເຈົ້າ. ບໍ່ມີພະເຈົ້າອື່ນໃດທີ່ຮັກພວກລູກຫຼາຍກວ່າພະເຈົ້າອົງນີ້ທີ່ພວກລູກເຊື່ອ ພະເຈົ້າຂ້າ. ພະອົງຮັກພວກລູກຫຼາຍຈົນພະອົງຍອມສະຫຼະຊີວິດຂອງພະອົງລົງມາເພື່ອພວກລູກ ພະເຈົ້າ. ເຊິ່ງພວກລູກບໍ່ສົມຄວນໄດ້ຮັບສິ່ງເຫຼົ່ານີ້ ພະເຈົ້າ. ແຕ່ດ້ວຍພະຄຸນຂອງພະອົງ ພວກລູກຈຶ່ງມາຢືນຢູ່ທີ່ນີ້ໄດ້ ພະເຈົ້າຂ້າ. ໂອ້ພະອົງເຈົ້າ ເຮົາເຂົ້າມາສະແຫວງຫາພະພັດຂອງພະອົງ ຈະຢູ່ໃນອ້ອມແຂນໃນພະຄຸນອັນລ້ຳເລີດ ຈິດໃຈໄດ້ສຳຜັດພະອົງ ຢາກບອກວ່າເຮົາຮັກພະອົງສຸດຫົວໃຈ ຊີວິດຂໍມອບຖວາຍ ໃຫ້ພະອົງຊົງນຳທຸກບາດກ້າວທີ່ເດີນໄປ ຈະຢູ່ໃນພະໄທພະອົງ ຈະຢູ່ໃນພະໄທພະອົງ. ໂອ້ພະອົງເຈົ້າ ເຮົາເຂົ້າມາສະແຫວງຫາພະພັດຂອງພະອົງ ຈະຢູ່ໃນອ້ອມແຂນໃນພະຄຸນອັນລ້ຳເລີດ ຈິດໃຈໄດ້ສຳຜັດພະອົງ ຢາກບອກວ່າເຮົາຮັກພະອົງສຸດຫົວໃຈ ສຸດຫົວໃຈ ຊີວິດຂໍມອບຖວາຍ ໃຫ້ພະອົງຊົງນຳທຸກບາດກ້າວທີ່ເດີນໄປ ຈະຢູ່ໃນພະໄທພະອົງ ຈະຢູ່ໃນພະໄທພະອົງ ຢາກບອກວ່າເຮົາຮັກພະອົງສຸດຫົວໃຈ ຊີວິດຂໍມອບຖວາຍ ໃຫ້ພະອົງຊົງນຳທຸກບາດກ້າວທີ່ເດີນໄປ ຈະຢູ່ໃນພະໄທພະອົງ ຈະຢູ່ໃນພະໄທພະອົງ ເຮົາຮັກພະອົງສຸດຫົວໃຈ ຫົວໃຈ ຊີວິດຂໍມອບຖວາຍ ໃຫ້ພະອົງຊົງນຳທຸກບາດກ້າວທີ່ເດີນໄປ ຈະຢູ່ໃນພະໄທພະອົງ ຈະຢູ່ໃນພະໄທພະອົງ. ວັນເວລາທີ່ປ່ຽນໄປ ພະອົງບໍ່ປ່ຽນແປງ ມີຄວາມຮັກ ແລະ ເມດຕາຢູ່ສະເໝີ. ຕົວເຮົາອາດຈະຫວັ່ນໄຫວ ພະອົງຍັງເໝືອນເດີມ ເປັນພະເຈົ້າຂອງເຮົາຢູ່ເລື້ອຍໄປ. ພະອົງຊົງສອນ ສະເໝີ. ວັນ ແລະ ຄືນທີ່ແສນໜາວ ພະອົງຢູ່ຂ້າງເຮົາ ເປັນພະເຈົ້າຂອງເຮົາຢູ່ເລື້ອຍໄປ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການໂມທະນາ. ໂອ້ ພະອົງແສນດີ ແລະ ບໍ່ມີໃຜຈະເໝືອນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການໂມທະນາ ເພາະພະອົງແສນດີ ແລະ ບໍ່ມີໃຜຈະເໝືອນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການໂມທະນາ ເພາະພະອົງແສນດີ ແລະ ບໍ່ມີໃຜຈະເໝືອນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. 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 ແມ່ນແລ້ວ ພະເຈົ້າ ພະອົງຊົງສົມຄວນທີ່ຈະໄດ້ຮັບຄຳສັນລະເສີນຈາກຊີວິດຂອງຜູ້ລູກຂອງເຈົ້າຂ້າ. ພະເຈົ້າ ຂໍບົດເພງທີ່ຜູ້ລູກຮ້ອງໄປນັ້ນ ເປັນທີ່ຖວາຍກຽດແດ່ພະອົງດ້ວຍ ໃນພະນາມຊື່ພະເຢຊູຄຣິດເຈົ້າ.